ງການກໍ່ສ້າງນ້ຳປະປາ ແລະ ສຸຂາພິບານຢູ່ເມືອງລອງ ແຂວງຫຼວງນ້ຳທາ ສຳເລັດແລ້ວ 40 ກວ່າສ່ວນຮ້ອຍ. ໃນວັນທີ 16 ເດືອນມິຖຸນາ 2017 ນີ້, ທ່ານນາງ ອຸ່ນຫຼ້າ ອຽງລໍລາດ ກຳມະການພັກແຂວງ, ຮອງປະທານສະພາປະຊາຊົນແຂວງຫຼວງນ້ຳທາ, ປະທານກຳມະການເສດຖະກິດແຜນການ ແລະ ການເງິນ ພ້ອມດ້ວຍທີມງານ ໄດ້ລົງກວດກາຄວາມຄືບໜ້າຂອງໂຄງການກໍ່ສ້າງນ້ຳປະປາ ແລະ ສຸຂາພິບານຢູ່ເມືອງລອງ ແຂວງຫຼວງນ້ຳທາ, ໂດຍມີທ່ານ ພົມມະສຸກ ວິໄລກຸນ ກຳມະການພັກແຂວງ, ເລຂາພັກເມືອງ ເຈົ້າເມືອງເມືອງລອງ, ມີທ່ານ ໄຊສະໝອນ ວົງສຳພັນ ອຳນວຍການລັດວິສາຫະກິດນ້ຳປະປາແຂວງ, ມີພາກສ່ວນທີ່ກ່ຽວຂ້ອງຂັ້ນແຂວງ ແລະ ຂັ້ນເມືອງເຂົ້າຮ່ວມ. ໂຄງການກໍ່ສ້າງນ້ຳປະປາ ແລະ ສຸຂາພິບານດັ່ງກ່າວ ແມ່ນໄດ້ເລີ່ມລົງມືກໍ່ສ້າງມາແຕ່ຕົ້ນເດືອນກຸມພາທີ່ຜ່ານມາ, ເຊິ່ງຮັບເໝົາການກໍ່ສ້າງໂດຍບໍລິສັດວຽງແກ້ວກໍ່ສ້າງຈຳກັດພຽງຜູ້ດຽວ, ໂດຍມີມູນຄ່າການກໍ່ສ້າງທັງໝົດ 10 ຕື້ 569 ລ້ານກວ່າກີບ. ໂຄງການກໍ່ສ້າງດັ່ງກ່າວມີເນື້ອທີ່ທັງໝົດ 1,100 ຕາແມັດ, ເຊິ່ງປະກອບມີອ່າງພັກນ້ຳ, ອ່າງກວນ, ອ່າງນ້ຳນອນ, ອ່າງຕອງນ້ຳ, ອ່າງເກັບນ້ຳສະອາດ, ອ່າງເກັບນ້ຳສູງ, ກໍ່ສ້າງເຮືອນສານເຄມີ ແລະ ກໍ່ສ້າງສາງເກັບມ້ຽນເຄື່ອງ. ການຈັດຕັ້ງປະຕິບັດໂຄງການດັ່ງກ່າວມາຮອດປັດຈຸບັນ ແມ່ນສຳເລັດແລ້ວປະມານ 40 ກວ່າສ່ວນຮ້ອຍ. ສຳລັບການວາງແລວທໍ່ນ້ຳປະປາ ແມ່ນໄດ້ເລີ່ມຈັດຕັ້ງປະຕິບັດມາແຕ່ທ້າຍເດືອນພຶດສະພາທີ່ຜ່ານມາ. ໂຄງການດັ່ງກ່າວມີປະຊາກອນຈຳນວນ 5,000 ກວ່າຄົນ, ມີ 1,000 ກວ່າຄອບຄົວ ໃນຈຳນວນຫ້າບ້ານ ທີ່ຈະໄດ້ຮັບການບໍລິການຄື ບ້ານຈອມແຈ້ງ, ບ້ານໜອງຄຳ, ບ້ານຫົວໂຄ 1, ຫົວໂຄ 2, ບ້ານດອນແຍງ ແລະ ບ້ານດອນສະຫວ່າງ. ຄາດວ່າການກໍ່ສ້າງແມ່ນຈະໃຫ້ສຳເລັດໃນຕົ້ນເດືອນເມສາ ປີ 2018 ໜ້ານີ້. ພາຍຫຼັງກໍ່ສ້າງສຳເລັດແລ້ວ ຈະສາມາດຜະລິດນ້ຳໄດ້ 1,600 ແມັດກ້ອນຕໍ່ວັນ. ໂອກາດດຽວກັນນີ້, ທ່ານ ພົມມະສຸກ ວິໄລກຸນ ກຳມະການພັກແຂວງ, ເລຂາພັກເມືອງ ເຈົ້າເມືອງເມືອງລອງ ຍັງໄດ້ໃຫ້ສຳພາດວ່າ ໂຄງການກໍ່ສ້າງນ້ຳປະປາຢູ່ເມືອງລອງ ກໍແມ່ນໂຄງການໜຶ່ງທີ່ໄດ້ຮັບທຶນກູ້ຢືມຈາກທະນາຄານພັດທະນາອາຊີ ຫຼື ADB ເຊິ່ງໂຄງການດັ່ງກ່າວນັ້ນ ກໍເພື່ອຜົນປະໂຫຍດ ແລະ ຄວາມຮຽກຮ້ອງຕ້ອງການຂອງປະຊາຊົນພາຍໃນເທດສະບານເມືອງ ໃຫ້ໄດ້ຊົມໃຊ້ນ້ຳທີ່ມີຄວາມສະອາດ. ການກໍ່ສ້າງດັ່ງກ່າວ ຄາດວ່າຈະໃຫ້ສຳເລັດກ່ອນກຳນົດ. ການກໍ່ສ້າງນ້ຳປະປາຂອງເມືອງລອງພວກເຮົາແມ່ນໂຄງການໜຶ່ງທີ່ໄດ້ຮັບທຶນກູ້ຢືມຈາກທະນາຄານພັດທະນາອາຊີເນາະ ADB ກະມີມູນຄ່າກໍ່ສ້າງຢູ່ 10 ປາຍຕື້ເນາະ ລ້ານກວ່າໂດລາ. ການນີ້ກໍເປັນໂຄງການໜຶ່ງທີ່ຈະນຳຜົນປະໂຫຍດມາໃຫ້ແກ່ຊາວເມືອງລອງ ໂດຍສະເພາະແມ່ນຈະໄດ້ໃຊ້ນ້ຳສະອາດຫັ້ນແຫຼະ ເປັນໂຄງການນ້ຳປະປາທີ່ໄດ້ມາດຕະຖານຕາມຜູ້ໃຫ້ທຶນໄດ້ກຳນົດໃຫ້ ແລະ ອີກຜົນປະໂຫຍດອັນໜຶ່ງກໍປະຊາຊົນ ໂດຍສະເພາະແມ່ນຫົກບ້ານເທດສະບານເມືອງລອງນີ້ ຈະໄດ້ຊົມໃຊ້ນ້ຳສະອາດເນາະ ກະມີການພັດທະນາ. ໂຄງການຂອງພວກເຮົາເລີ່ມລົງມືຈັດຕັ້ງປະຕິບັດກໍ່ສ້າງມາຕັ້ງແຕ່ເດືອນມັງກອນ ປີ 2017 ນີ້ ມາຮອດປັດຈຸບັນນີ້ສຳເລັດໄດ້ປະມານ 40 ກວ່າເປີເຊັນເນາະ. ໂຄງການພວກເຮົາມີກຳນົດໃນການກໍ່ສ້າງລວມທັງໝົດ 18 ເດືອນ ຄາດວ່າກະຈະສຳເລັດກ່ອນກຳນົດເນາະ ປະມານວ່າປີ 2018 ແມ່ນເດືອນ 3 ຫຼື ເດືອນ 4 ນີ້ ຄາດໝາຍວ່າຈະສູ້ຊົນໃຫ້ໄດ້ສະຫຼອງໂຄງການຮ່ວມກັບການສະຫຼອງປີໃໝ່. ສະນັ້ນ ຂ້າພະເຈົ້າ ໃນນາມການນຳຂອງເມືອງ ຕາງໜ້າບັນດາສະຫາຍຄະນະນຳເມືອງ ກໍຢາກຮຽກຮ້ອງຫັ້ນແຫຼະເນາະ ບັນຫາທີໜຶ່ງ ກໍຂໍໃຫ້ປະຊາຊົນຜູ້ທີ່ຢູ່ຖືກແລ້ວໃນການກໍ່ສ້າງທໍ່ສົ່ງນ້ຳ ຫຼືວ່າອື່ນໆເນາະ ປັບປຸງສະພາບແວດລ້ອມຕົວເມືອງ ຈະເປັນຮ່ອງລະບາຍນ້ຳກໍດີ ຈະມີຜົນກະທົບ ຫຼືຖືກສິ່ງກໍ່ສ້າງ ຫຼືວ່າກົກ ໝາກຮາກໄມ້ ໝາກສົ້ມ ໝາກຫວານ ອັນໃດກໍດີ ກໍຂໍໃຫ້ປະຊາຊົນ ພໍ່ແມ່ປະຊາຊົນພາຍໃນຫົກບ້ານເທດສະບານນີ້ ໃຫ້ຄວາມຮ່ວມໄມ້ຮ່ວມມືໃນການດຳເນີນການກໍ່ສ້າງເນາະ ແລ້ວກໍພ້ອມກັນເອົາໃຈໃສ່ ຊຸກຍູ້ຊ່ວຍເຫຼືອຫັ້ນແຫຼະ. ຄັນວ່າພວກເຮົາບໍ່ເປັນເຈົ້າການນຳການໂຄງການກໍ່ສ້າງ ກໍຈະຊັກຊ້າ ລ່າຊ້າ ບໍ່ໄດ້ໄປຕາມກຳນົດ ອັນນັ້ນອັນໜຶ່ງ. ອີກອັນໜຶ່ງອີກ ກໍຂໍຮຽກຮ້ອງມາຍັງບັນດາພະນັກງານ ທະຫານ ຕຳຫຼວດ ກໍພ້ອມກັນເປັນແບບເປັນຢ່າງນະ ໃຫ້ປະຊາຊົນ ພະນັກງານ ທະຫານ ຕຳຫຼວດ ພະນັກງານລັດຖະກອນ ພ້ອມກັນເປັນແບບເປັນຢ່າງ ແລະ ປະຊາຊົນ. ທ່ານຍັງໄດ້ສະແດງຄວາມຮູ້ສຶກດີໃຈ ແລະ ຮູ້ບຸນຄຸນຢ່າງສູງຕໍ່ພັກ ແລະ ລັດຖະບານ, ກໍຄືຄະນະນຳຂັ້ນແຂວງ ແລະ ລັດວິສາຫະກິດນ້ຳປະປາ ທີ່ໄດ້ຊອກແຫຼ່ງທຶນເພື່ອກໍ່ສ້າງໂຄງການດັ່ງກ່າວ ໃຫ້ບັນດາພະນັກງານ ກໍຄືພໍ່ແມ່ປະຊາຊົນໄດ້ຊົມໃຊ້ນ້ຳທີ່ສະອາດ.